ສະບາຍດີ FC ໄທລາວເບິດທຸກຄົນເດີ. ຄລິບນີ້ເນາະ ຂຽວກະຊິພາທຸກຄົນໄປເບິ່ງແມ່ໃຫຍ່ຄົນໜຶ່ງເນາະ ລາວໄດ້ເວົ້າກ່ຽວກັບບັນຫາໂຮງໝໍຢູ່ລາວເນາະ ທີ່ໄປຫາໝໍ ມັນແພງເກີນໄປເນາະທຸກຄົນ. ມັນແພງເກີນບໍ່ພໍໃດ ມັນເຮັດກົດຂີ່ຂູດຮີດປະຊາຊົນເນາະ. ເຊິ່ງເງິນທີ່ໂຮງໝໍເກັບນີ້ນະ ເກັບແພງເກີນເນາະ ເກີນກວ່າຢູ່ໄທອີກເນາະ. ໝໍໄທຍັງລາຄາຖືກກວ່າ ແລ້ວກະດີເນາະ ໝໍເປັນໝໍທີ່ມີຄຸນນະພາບເນາະ ປົວແລ້ວກະດີເນາະ. ແຕ່ຢູ່ລາວ ປົວນີ້ກະບໍ່ຮູ້ວ່າຊິຫາຍຫຼືບໍ່ຫາຍເນາະ ແຕ່ວ່າລາຄານີ້ເບິ່ງແລ້ວກະເຮັດຄືປະເທດຈະເລີນເກີນເນາະ ຈະເລີນເກີນໄປ. ເຮົາໄປເບິ່ງຄລິບກັນກ່ອນທຸກຄົນ. ແມ່ຈັນຂໍອວຍປະເທດໄທເດີພີ່ນ້ອງ. ຄັນວ່າປະເທດລາວຊິມາຂ້າແມ່ຈັນ ແມ່ຈັນກະບໍ່ເສຍດາຍຊີວິດດອກ. ອອກມາເວົ້າເພື່ອປະຊາຊົນຂອງເຈົ້າຂອງ ເພື່ອປະເທດຊາດຂອງເຈົ້າຂອງ. ໂຮງໝໍປະເທດລາວນັ້ນ ຄົນໜີຕາຍເດີ ຈັ່ງໄປເພິ່ງໂຮງໝໍ. ຄັນຄົນບໍ່ໜີຕາຍ ເຂົາບໍ່ໄປເພິ່ງດອກໂຮງໝໍນັ້ນ. ຮູ້ບໍ່ເປັນຫຍັງແມ່ຈັນຈັ່ງອອກມາເວົ້າຈັ່ງຊີ້? ພີ່ນ້ອງເອີຍ ຫຼານຂ້ອຍໄປຂູດມົດລູກ 2 ຊົ່ວໂມງ ລຸລູກ ເບິດ 7 ລ້ານ 8 ລ້ານ. ໃຫ້ຂ້ອຍຖາມແດ່ ຄົນທຸກນີ້ຊິກ້າໄປຫາໝໍ ໂຮງໝໍເຈົ້າບໍ່? ເຈົ້າຢາກເບິ່ງປະຊາຊົນເຈົ້າຂອງ ຫຼືເຈົ້າຢາກໃຫ້ປະຊາຊົນເຈົ້າຂອງຕາຍ? ເປັນຫຍັງເຂົາຈັ່ງອວຍປະເທດໄທ? ປະເທດໄທນີ້ ຄັນໄປ 2 ຊົ່ວໂມງ 3 ຊົ່ວໂມງ ໄປຫາໝໍນີ້ ກໍບໍ່ເບິດຫຼາຍປານນັ້ນ. ບໍ່ເບິດດອກເປັນໝື່ນ ຖ້າບໍ່ໄດ້ນອນຄ້າງຄືນ. ເບິດໝື່ນກໍເບິດຢູ່ດອກ. ໝື່ນອີ່ຫຼີນີ້ເບິດຢູ່ດອກ 4000 ຫຼື 5000. ຂະໜາດຂ້ອຍໄປເຈາະນົມຂ້ອຍ ນົມຂ້ອຍມັນເປັນກ້ອນ 2 ຊົ່ວໂມງຄືກັນ ຂ້ອຍເບິດ 1500 ຂ້ອຍກໍຈົ່ມ ຂ້ອຍວ່າມັນແພງເນາະ. ພີ່ນ້ອງ ທີ່ຈິງນັ້ນ ມາເຈີກັບໂຮງໝໍບ້ານເຈົ້າຂອງ ຂ້ອຍໄປວ່າຊິໄປເຈາະນົມຢູ່ໂຮງໝໍບ້ານເຈົ້າຂອງ ເຂົາວ່າຈັ່ງໃດ? ເຈາະນົມອອກຊື່ໆນີ້ ເຂົາວ່າເປັນໝື່ນ. ໂອ້ຍ ພີ່ນ້ອງເອີຍ ເຮັດຈັ່ງໃດລະ ປະຊາຊົນຊິບໍ່ຕາຍບໍ່? ຊິມີເງິນບໍ່ໄປຫາໝໍ? ຄົນລາວນີ້ບໍ່ແມ່ນຂ້ອຍດູຖູກປະເທດເຈົ້າຂອງ ຂ້ອຍເວົ້າເພື່ອພວກຄົນທຸກນຳກັນນີ້ລະ. ຜູ້ທຸກກໍທຸກອີ່ຫຼີເດີ. ເງິນ 7 ລ້ານ 8 ລ້ານ ຊິໄປຫາໃສ? ຊິຂາຍຫຍັງ? ບາງຄົນກໍມີສວນມັນ ບາງຄົນກໍບໍ່ມີ. ຫາເຊົ້າກິນຄ່ຳ ບາງຄົນກໍເຊົ່າບ້ານຢູ່ຄືກັນລະກັບປະເທດໄທ. ແຕ່ວ່າໄປຫາໝໍນັ້ນ ຢູ່ປະເທດລາວ ມັນສາມາດແພງຕາຍມັນແທ້ ກະດອກກະເດຍ. ແພງໂພດແພງເຫຼືອ. ເຫັນໄປແລ້ວເນາະທຸກຄົນ. ທຸກສິ່ງທຸກຢ່າງນີ້ນະ ມັນສະທ້ອນເຖິງບັນຫາທາງດ້ານໂຄງສ້າງຂອງປະເທດເນາະ, ລະບົບສາທາລະນະສຸກທີ່ມັນລົ້ມເຫຼວເນາະ, ລະບົບໂຄງສ້າງທີ່ມັນລົ້ມເຫຼວ, ຖະໜົນຫົນທາງ, ໂຄງສ້າງພື້ນຖານ, ອິນເຕີເນັດຕ່າງໆ ບໍ່ມີຫຍັງດີເລີຍນະທຸກຄົນເນາະ. ເຊິ່ງໝໍຢູ່ລາວນີ້ນະ ຄັນວ່າປົວດີກໍພໍວ່າເດ້, ບາງທີນີ້ໄປຫາໝໍນີ້ກໍຍັງແບບສ່ຽງເນາະທຸກຄົນເນາະ. ໄປຫາໝໍບາງຄົນນີ້ສ່ຽງໄປເນາະ, ບໍ່ຮູ້ວ່າປົວດີຫຼືບໍ່ດີ. ບາງເຄສນີ້ ສຸດທ້າຍກໍຕ້ອງໄດ້ມາປົວຢູ່ທີ່ປະເທດໄທ, ຈົບຢູ່ທີ່ປະເທດໝໍໄທເນາະ. ກໍຖືວ່າເປັນບັນຫາສຳຄັນໄດ໋ທຸກຄົນເນາະ, ເປັນບັນຫາຫຼັກໆທີ່ຄົນລາວເຮົາເຈີເນາະ ໃນປະເທດ ທີ່ໄປຫາໝໍແລ້ວກະໝໍປະຕິເສດກໍມີເນາະ ຍ້ອນວ່າບໍ່ມີເງິນ. ເຊິ່ງເຫັນແລ້ວກະລຸໂຕນເນາະ, ເຫັນແລ້ວກະສົງສານຄົນບ້ານເຮົາ. ເຊິ່ງຄົນລາວນີ້ນະທຸກຄົນ, ຄົນລາວບໍ່ແມ່ນຄົນບໍ່ເກັ່ງເດ້, ຄົນລາວເກັ່ງມີຫຼາຍເນາະ, ຄົນລາວມີຄວາມຮູ້ຄວາມສາມາດນີ້ຫຼາຍ, ແຕ່ບໍ່ໄດ້ຮັບການສະໜັບສະໜູນຈາກລັດຖະບານເນາະ. ບໍ່ໄດ້ຮັບການຊ່ວຍເຫຼືອຈາກລັດຖະບານ. ທຸກຢ່າງມັນເກີດຂຶ້ນກັບລັດຖະບານທັງນັ້ນເນາະ. ລັດຖະບານໂກງຊາດກິນຊາດ, ໂກງປະຊາຊົນ. ໝໍໄທນີ້ ຂ້ອຍຂໍບອກເລີຍເດີ, ໝໍໄທນີ້ເຂົາມີຈັນຍາບັນເນາະ, ເຂົາມີຈັນຍາບັນຂອງຄວາມເປັນໝໍ. ໝໍຄືຫຍັງ? ໝໍຄືຜູ້ດູແລຄົນປ່ວຍ. ຈຸດປະສົງທີ່ຄົນໄຂ້ເຂົາໄປຫາໝໍ ຄືເຂົາປ່ວຍ, ເຂົາບໍ່ສະບາຍ, ເຂົາຕ້ອງການຄວາມຊ່ວຍເຫຼືອທາງດ້ານຮ່າງກາຍເນາະ. ເຂົາກໍເລີຍຊ່ອຍໝໍໄທນີ້ ແຕ່ໝໍລາວບໍ່ມີຈັນຍາບັນ ບໍ່ມີການຊ່ວຍເຫຼືອອີ່ຫຍັງເລີຍເນາະ. ຈຸດປະສົງຄືຢາກໄດ້ເງິນຢ່າງດຽວເນາະ. ໝໍໄທ ຄົນໄທເຂົາເຮັດເພື່ອປະຊາຊົນ, ລັດຖະບານໄທ ເຂົາເຮັດເພື່ອສັງຄົມ. ມີປະກັນສັງຄົມ, ມີເງິນຢຽວຢາໃຫ້ຄົນເຖົ້າຄົນແກ່ເນາະ, ເກີດມາກໍມີເງິນໃຫ້ແລ້ວຄົນໄທນະ. ເຂົາດູແລປະຊາຊົນ, ເຖິງມັນຊິບໍ່ຫຼາຍ ແຕ່ມັນຄືການບໍລິຫານຈັດການທີ່ມັນມີປະສິດທິພາບກວ່າລາວຫຼາຍຢ່າງ, ປະເທດໄທນີ້ ທຸກຄົນເນາະ. ຫຼາຍໆຄົນບອກວ່າ ໂອ້ ຄົນໄທເນາະ ໄປຫາໝໍວ່າຄ່າຮັກສາພະຍາບານຈັ່ງຊັ້ນຈັ່ງຊີ້ແພງ. ມັນແພງໃນທີ່ນີ້ ຄົນໄທເຂົາກະພ້ອມຈ່າຍເນາະ, ເຂົາກະຮັບໄດ້ເນາະ. ແຕ່ລາວເຮົານີ້ແພງແບບວ່າຄົນລາວຮັບບໍ່ໄດ້, ຄົນລາວຈ່າຍບໍ່ໄຫວ, ລາຍໄດ້ບໍ່ສົມດຸນກັບລາຍຈ່າຍ. ຄົນລາວຢູ່ຍາກ, ຄົນລາວບໍ່ຕອບໂຈດກັບຄົນລາວເນາະ. ໂຮງໝໍຢູ່ລາວນີ້ ການໃຊ້ຊີວິດອີ່ຫຍັງຕ່າງໆ ໂຄດປ່າເຖື່ອນເນາະ. ຖ້າຫາກເປັນແບບນີ້ນະທຸກຄົນ, ຄົນຊິຕາຍກໍຕາຍຖິ້ມລ້າໆເດ້ເນາະ. ເຈັບປ່ວຍສຸກເສີນນີ້ໄປຫາໝໍ, ຄັນບໍ່ມີເງິນກໍຄືບໍ່ໄດ້ເຂົ້າໂຮງໝໍ. ຂ້ອຍເຫັນແລ້ວ ປາດ ບ້ານເຮົາມາເຖິງຈຸດນີ້ເນາະທຸກຄົນ. ທຸກຄົນຕ້ອງອອກມາຮຽກຮ້ອງເພື່ອສິດຂອງຕົວເອງໄດ້ແລ້ວເນາະ. ມັນເຖິງຈຸດທີ່ທຸກຄົນຕ້ອງອອກມາເວົ້າ, ອອກມາປົກປ້ອງສິດຜົນປະໂຫຍດຂອງພົນລະເມືອງ. ລັດຖະບານມີໜ້າທີ່ດູແລປະຊາຊົນ, ບໍ່ແມ່ນມາເອົາປຽບເນາະ, ມາເອົາປຽບປະຊາຊົນ, ມາໂກງຊາດບ້ານເມືອງ, ທຳລາຍປະຊາຊົນ. ເຂົາບໍ່ໄດ້ທຳລາຍທາງອ້ອມ, ແຕ່ເຂົາທຳລາຍທາງຕົງເນາະ. ໂຮງໝໍທຸກໂຮງໝໍທີ່ເປັນໂຮງໝໍລັດ ສ່ວນຫຼາຍຈະມີຫຸ້ນສ່ວນເປັນຄົນຈີນ, ຄົນຕ່າງຊາດເນາະ. ເຂົາບໍ່ໄດ້ຊ່ອຍຫຍັງເດ້ທຸກຄົນ, ເຂົາມາກືນກິນປະເທດ. ທຸກໆຢ່າງທີ່ເຮົາເຫັນ ມັນຄືສາຍຕາທີ່ເຮົາເຫັນຄວາມຈະເລີນ, ແຕ່ໃນຄວາມຮູ້ສຶກຂອງເຮົາ ມັນບໍ່ໄດ້ຈະເລີນເນາະ. ມັນມີແຕ່ຄວາມເສຍຫາຍທີ່ຄ່ອຍໆເກີດຂຶ້ນກັບເຮົາຢູ່ເລື້ອຍໆ. ຄົນລາວບໍ່ໄດ້ຮັບຜົນປະໂຫຍດ. ອັນພວກທີ່ອອກມາປົກປ້ອງລັດຖະບານໂກງກິນຊາດບ້ານເມືອງເນາະ, ອອກມາໂຈມຕີຂ້ອຍນີ້ນະ. ຫົວປອດມຶງຍັງບໍ່ມົ້ມມາຂາຍແຮງຢູ່ປະເທດເສລີ ປະເທດໄທ. ຄັນມຶງວ່າປະເທດລາວດີ ມຶງຄືບໍ່ກັບໄປຢູ່ປະເທດລາວພຸ້ນ? ບອກໃຫ້ເດີ້ວ່າ ທຸກສິ່ງທຸກຢ່າງທີ່ກູພູດມັນຄືຄວາມຈິງເນາະ, ແຕ່ສູຮັບບໍ່ໄດ້. ຜົນປະໂຫຍດມັນກໍຄືພວກມຶງເອງເນາະ. ສິດທິຂອງພົນລະເມືອງທຸກຄົນໃນປະເທດລາວ, ພວກມະນຸດຖ້ຳມັນສັ່ງສອນໃຫ້ພວກມຶງນີ້ IQ ຕ່ຳເນາະ, ຄວາມຄິດຕ່ຳໆ, ຄວາມຮັກຊາດທີ່ຜິດພ້ຽນເນາະ. ອັນທີ່ບອກວ່າມຶງຮັກຊາດ, ມຶງຮັກຊາດແບບໃດ? ມຶງປົກປ້ອງຄົນທີ່ໂກງຊາດເນາະ, ກະສ່ຳມຶງສະໜັບສະໜູນໃຫ້ຄົນທີ່ໂກງຊາດ, ລັດຖະບານທີ່ໂກງຊາດນີ້ເນາະ. ມຶງສະໜັບສະໜູນ, ມຶງຊ່ວຍເຫຼືອເຂົາ. ທຸກສິ່ງທຸກຢ່າງເນີ້ຍ ຜົນມັນກະຍ້ອນກັບມາຫາມຶງຄືເກົ່າເນາະ. ມຶງກະໄດ້ຮັບຜົນກະທົບ. ມຶງວ່າປະເທດລາວມັນຈະເລີນ, ມັນດີ, ມັນມີວຽກເຮັດງານທຳບໍ່ ມຶງວ່າ? ລັດຖະບານລາວບໍ່ໄດ້ຊ່ວຍອີ່ຫຍັງມຶງເລີຍເນາະ, ບໍ່ໄດ້ຊ່ອຍອີ່ຫຍັງເລີຍ. ບັນຫາໂຄງສ້າງເນາະ, ຖະໜົນຫົນທາງ, ໂຄງສ້າງພື້ນຖານ, ບັນຫາເສດຖະກິດອີ່ຫຍັງຕ່າງໆເນາະ, ລັດຖະບານລາວບໍ່ໄດ້ສ້າງໂຮງຈັກໂຮງງານເພື່ອຄົນລາວ, ບໍ່ໄດ້ສ້າງວຽກເຮັດງານທຳໃຫ້ກັບຄົນລາວເລີຍເນາະ. ຄັນບໍ່ຊັ້ນຫົວປອດມຶງຊິຍ້າຍມາຂາຍແຮງຢູ່ປະເທດໄທເຮັດຫຍັງເນາະ? ມຶງກໍເຂົ້າໃຈເນາະວ່າການມາຂາຍແຮງຢູ່ຕ່າງປະເທດມັນເປັນຈັ່ງໃດ. ມັນບໍ່ໄດ້ສະບາຍຄືທີ່ມຶງຄິດເນາະ. ສິດທິຜົນປະໂຫຍດອີ່ຫຍັງຕ່າງໆ ເຮົາກໍບໍ່ໄດ້ນຳເຂົາເນາະ. ການເປັນຢູ່ອີ່ຫຍັງຕ່າງໆ ສິດມັນເຂົ້າບໍ່ເຖິງຫັ້ນນະທຸກຄົນເນາະ. ຄົນໄທໄດ້ອີ່ຫຍັງ ເຮົາບໍ່ໄດ້ນຳເຂົາໃດ. ເຮົາແຄ່ມາເພິ່ງປະເທດເຂົາ, ເຮົາມາເພິ່ງພາປະເທດເຂົາຊື່ໆ. ສຸດທ້າຍແລ້ວນະ ລັດຖະບານນີ້ນະ ໄດ້ຊ່ອຍອີ່ຫຍັງມຶງ? ມັນບໍ່ໄດ້ຊ່ອຍອີ່ຫຍັງ. ຖ້າຫາກມຶງກັບໄປຢູ່ປະເທດລາວ, ຊີວິດມຶງກໍຊິຕົກຕ່ຳ, ມຶງກໍຊິລຳບາກຄືເກົ່າເນາະ. ເຂົາກໍຊິກົດຂີ່ຂູດຮີດມຶງຄືເກົ່າ. ມັນບໍ່ໄດ້ມີຫຍັງດີດອກ ອັນພວກທີ່ອອກມາປົກປ້ອງຊາດບ້ານເມືອງ ອັນຜິດພ້ຽນນະ. ສຸດທ້າຍແລ້ວມຶງກະໜີບໍ່ພົ້ນເນາະ. ຄວາມທຸກຄວາມຍາກທີ່ມຶງມີຫັ້ນນະ ມັນເກີດຈາກຫຍັງ? ເກີດຈາກລັດຖະບານໂຄງຊາດບ້ານເມືອງນີ້ແຫຼະເນາະ. 50 ປີນີ້ ມັນຊ່ອຍອີ່ຫຍັງແດ່ລັດຖະບານ? 50 ປີມີແຕ່ໂກງຊາດກິນ. ຖະໜົນຫົນທາງຕັ້ງແຕ່ສະໄໝຝຣັ່ງເສດພຸ້ນ ບໍ່ເຫັນປ່ຽນແປງ ບໍ່ເຫັນຫຍັງ ກໍຍັງຄືເກົ່າ. ແລ້ວຝຣັ່ງເສດກໍມາຄົນຈີນ ບາດນີ້ຄົນຈີນມາຍຶດຄອງ ມາເອົາຊັບພະຍາກອນ. ຄວາມຈິງຊັບພະຍາກອນຢູ່ລາວຫຼາຍເດ້ ແຕ່ຄົນລາວບໍ່ມີຫົວຄິດ ບໍ່ມີ IQ ສະຕິປັນຍາໃນການພັດທະນາປະເທດຕົວເອງ. ກໍຍ້ອນຫຍັງ? ຍ້ອນການສຶກສາເນາະ ຍ້ອນການບໍລິຫານຈັດການຂອງລັດຖະບານທີ່ມັນລົ້ມເຫຼວເນາະ ມັນຍືດເຍື້ອມາຫຼາຍປີເນາະ. ໃນຖານະທີ່ຂ້ອຍເປັນຄົນຮຸ່ນໃໝ່ເນາະ ຂ້ອຍລຸ້ນໃໝ່ນີ້ ຂ້ອຍຮູ້ສຶກເລີຍວ່າ ເຮົາເຫັນເລີຍວ່າຄວາມແຕກຕ່າງ ເຮົາມາຢູ່ປະເທດທີ່ເຂົາຄ່ອນຂ້າງຈະຈະເລີນແລ້ວ ຄືປະເທດໄທ ເຮົາເຫັນເລີຍວ່າບ້ານເມືອງເຂົານີ້ແຕກຕ່າງກັບບ້ານເຮົາຫຼາຍຢ່າງທຸກຄົນເນາະ. ພໍ່ແມ່ຄົນໄທນີ້ເຂົາສົ່ງເສີມລູກໃຫ້ຮຽນໜັງສື ເຂົາໃຫ້ຄວາມສຳຄັນເລື່ອງການສຶກສາ ເຂົາໃຫ້ຄວາມສຳຄັນເລື່ອງບັນຫາຕ່າງໆເນາະ. ເຮົາຈະເຫັນເລີຍວ່າຄົນໄທນີ້ ເວລາລັດຖະບານບໍ່ດີ ລັດຖະບານໂກງຊາດບ້ານເມືອງບໍ່ເນາະ ເຂົາຈະເຫັນຄົນໄທເຂົ້າໄປປະທ້ວງເນາະ ເຂົາວິຈານຢູ່ເລື້ອຍໆ. ນີ້ແຫຼະເຂົາເຖິງເອີ້ນວ່າປະເທດພັດທະນາ ປະເທດທີ່ມີຫົວຄິດປະດິດສ້າງ ຫົວຄິດ IQ ສູງເນາະ. ຝາກໄວ້ໃຫ້ຄິດ.